ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງໜ່ວຍພັກແຜນການ ແລະ ການລົງທຶນເມືອງຂວາ ແຂວງຜົ້ງສາລີ. ໜ່ວຍພັກແຜນການ ແລະ ການລົງທຶນເມືອງຂວາ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ຂຶ້ນທີ່ຫ້ອງປະຊຸມຫ້ອງການໂຍທາທິການ ແລະ ຂົນສົ່ງເມືອງຂວາ ແຂວງຜົ້ງສາລີ. ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ວົງເດືອນ ພູມີທຳ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳເສດຖະກິດ, ສະຫາຍ ຕຸ້ຍ ເມັກກີ້ ຮັກສາການເລຂາໜ່ວຍພັກແຜນການ ແລະ ການລົງທຶນ, ມີບັນດາສະຫາຍທີ່ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງຂັ້ນເມືອງ, ຕະຫຼອດຮອດສະມາຊິກພັກສົມບູນສຳຮອງພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ຕຸ້ຍ ເມັກກີ້ ເລຂາໜ່ວຍພັກໄດ້ຂຶ້ນຜ່ານບົດສະຫຼຸບໂດຍຫຍໍ້ ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານດ້ານຕັ້ງໜ້າໃນການຊີ້ນຳນຳພາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ. ເຊິ່ງສະມາຊິກພັກແຕ່ລະສະຫາຍມີຄວາມບຸກບືນຫ້າວຫັນ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ພັກລັດມອບໝາຍ. ສະມາຊິກພັກແຕ່ລະສະຫາຍມີແນວຄິດທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີລະບຽບວິໄນ, ມີນ້ຳໃຈເສຍສະຫຼະ ແລະ ມີຄວາມຈົງຮັກພັກດີຕໍ່ປະເທດຊາດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງເມືອງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ເປັນກຽດຂຶ້ນມອບໂດຍສະຫາຍ ວົງເດືອນ ພູມີທຳ ແລະ ຂຶ້ນຮັບໂດຍສະຫາຍ ຕຸ້ຍ ເມັກກີ້. ໃນພິທີທີ່ມີຄວາມໝາຍສຳຄັນນີ້, ສະຫາຍ ວົງເດືອນ ພູມີທຳ ໄດ້ໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍແຕ່ລະສະຫາຍ ທີ່ໄດ້ມີຄວາມເອົາໃຈໃສ່ກໍ່ສ້າງປັບປຸງໜ່ວຍພັກຂອງຕົນຢ່າງບໍ່ຢຸດຢັ້ງ, ພ້ອມທັງເນັ້ນໃຫ້ຄະນະໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ ກຳແໜ້ນແນວທາງແຜນນະໂຍບາຍຂອງພັກ, ມະຕິທິດສະດີມາກເລນິນ ແລະ ແນວຄິດປະທານໄກສອນ ພົມວິຫານ, ມີຄຸນສົມບັດສິນທຳປະຕິວັດ, ມີຄວາມເປັນເອກະພາບຕໍ່ແນວທາງການປ່ຽນແປງໃໝ່ຂອງພັກ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳ ໃນການກໍ່ສ້າງ ແລະ ປັບປຸງພັກ, ປະຕິບັດຕາມຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເອົາໃຈໃສ່ເຄື່ອນໄຫວຊີ້ນຳນຳພາການຈັດຕັ້ງປະຕິບັດໜ້າທີ່ການເມືອງທີ່ໄດ້ຮັບຜິດຊອບໃຫ້ມີຜົນສຳເລັດ ແລະ ບັນລຸໝາກຜົນຕົວຈິງ.